ສະບາຍດີທຸກຄົນ, ມື້ນີ້ຂ້ອຍຈະມາແປງຊັກຜ້າເນາະ ໂດຍທີ່ເຮົາປະຢັດງົບ ທີ່ເຮົາບໍ່ຕ້ອງໄປຫາຊ່າງ, ສາມາດແປງດ້ວຍຕົວເອງໄດ້ເນາະ. ລອງມາເບິ່ງວ່າເຮົາຈະແປງຫຍັງແດ່, ມາເບິ່ງນຳກັນເນາະ. ຕອນນີ້ຈັກຊັກຜ້າຂອງຂ້ອຍນະ ມີບັນຫາເລື່ອງປ່ອຍນ້ຳອອກເນາະ. ເພາະວ່າຫຍັງ? ມາເບິ່ງນຳກັນນີ້ ມັນຫັກແລ້ວ ມັນຫຼຸ້ຍແລ້ວ, ຕອນນີ້ເຮົາບໍ່ສາມາດປ່ອຍນ້ຳອອກໄດ້. ເຮົາຈະມາແກ້ໄຂງ່າຍໆເນາະ. ຕອນນີ້ຂ້ອຍຊື້ໂຕໃໝ່ມາແລ້ວເດີ, ໄດ້ແຕ່ໂຕນີ້ ແຕ່ວ່າແກນໂຕນີ້ມັນບໍ່ໄດ້ເນາະ, ແກນໂຕນີ້ມັນບໍ່ໄດ້. ບໍ່ໄດ້ບໍ່ເປັນຫຍັງເນາະ, ດຽວເຮົາໃຊ້ວິທີຂອງເຮົາເອງເນາະ ວ່າມັນຈະໄດ້ບໍ່. ລອງເບິ່ງ, ມາເບິ່ງນຳກັນເລີຍ. ກ່ອນອື່ນເບິດເນາະ ເຮົາຕ້ອງມາຫັນໂຕນີ້ອອກກ່ອນ, ຫັນໂຕນີ້ອອກຈາກກັນ ເຮົາຈຶ່ງສາມາດແປງໄດ້ເດີທຸກຄົນ. ຫັນອອກແລ້ວສາມນັອດ. ເວລາເຮົາອອກນະ ເຮົາຕ້ອງຫຍັບເຂົ້າເບື້ອງຂວາ ແລ້ວດຶງຂຶ້ນເລີຍ, ກໍສາມາດເອົາອອກໄດ້ເນາະ. ອອກໄດ້ເປັນທ່າແບບນີ້ແລ້ວເນາະ, ທຸກຄົນຕ້ອງໄດ້ມາແກະສາຍໂຕນີ້ອອກກ່ອນເດີ ຈຶ່ງຈະມ້າງໂຕນີ້ໄດ້. ເຮົາຕ້ອງໄດ້ມາແກະສາຍໂຕນີ້ອອກກ່ອນທຸກຄົນ. ເວລາເຮົາໄປມ້າງໂຕລູກບິດໂຕນັ້ນນະ ມັນຈຶ່ງງ່າຍເນາະ. ແກະອອກແບບນີ້. ແກະອອກອີກໂຕນີ້. ພໍແລ້ວສ່ຳນີ້ເນາະ, ແກະອອກແລ້ວເດີ. ບາດນີ້ເຮົາກໍດຶງໂຕນີ້ອອກມາເລີຍ ພ້ອມສາຍ. ນີ້ ມັນຈະເປັນປະມານນີ້ເນາະທຸກຄົນເນາະ. ເຮົາກໍສາມາດມາແກະໄຂໂຕນີ້ອອກເລີຍ. ບາດນີ້ເຮົາຈະມາເອົາແກນໂຕນີ້ອອກເດີທຸກຄົນ, ເອົາແກນໂຕນີ້ອອກເນາະ. ແກນໂຕນີ້ ນີ້ ເອົາອອກທຸກຄົນ. ວິທີເອົາອອກງ່າຍໆເນາະ, ເຮົາກໍໄງຂຶ້ນໜ້ອຍໜຶ່ງ, ໄງໂຕນີ້ຂຶ້ນໜ້ອຍໜຶ່ງລະຫັນ ປຸບ ນັ້ນ ສາມາດເອົາອອກໄດ້ເລີຍ. ນີ້ແຫຼະແກນຂອງມັນ ສຳຄັນທີ່ສຸດໂຕນີ້. ຂ້ອຍໄປຊອກຊື້ໂຕນີ້ແລ້ວທຸກຄົນ ບໍ່ມີເນາະ, ກໍເລີຍວ່າໄດ້ແຕ່ຫົວໃໝ່. ຫົວໃໝ່ກໍບໍ່ເປັນຫຍັງເນາະ, ເຮົາມາດັດແກ້ເອົາ. ມາເບິ່ງວິທີເຮົາດັດແກ້ແບບງ່າຍໆເນາະ, ເພາະວ່າເຮົາບໍ່ມີໂຕແກນມັນ ເຮົາກໍຕ້ອງໄດ້ດັດແກ້ເອົາ ດ້ວຍວິທີໃຊ້ກາວຮ້ອນນັ້ນເອງເນາະທຸກຄົນ. ທຸກຄົນໃຊ້ກາວຮ້ອນເດີ. ກຽມໃສ່ເລີຍ. ອັນນີ້ຫົວມັນເນາະ. ເຮົາມາໃສ່ລູກບິດແລ້ວລະເນາະ, ພ້ອມເຄື່ອງປະກອບແບບນີ້ ໃໝ່ໆຢ້ຽມໆເລີຍເນາະ. ເຮົາໃສ່ໃໝ່ເດີໂຕນີ້ເດີ. ໃສ່ລູກບິດແລ້ວລະ ສຳຄັນທີ່ສຸດ ເວລາເຮົາຈະປ່ອຍນ້ຳອອກ ຫ້າມລືມໂຕນີ້ເນາະ. ໂຕນີ້ເຮົາຕ້ອງເກາະໃຫ້ມັນຖືກລວງເດີ, ຕ້ອງເກາະໃຫ້ມັນຖືກລວງ. ເກາະແລ້ວແບບນີ້ ເຮົາຈຶ່ງປະກອບເດີທຸກຄົນເດີ. ຈາກແລ້ວລະເນາະ, ເຮົາແລ້ວລະ ບາດນີ້ເຮົາກໍກຽມມາປະກອບເດີທຸກຄົນເດີ, ກຽມມາປະກອບ. ເອົາອັນນີ້ເຂົ້າໃຫ້ມັນຖືກຕາມຈັງຫວະຂອງມັນ. ບາດນີ້ເຮົາຫຍັບມາຂວາໂລດ ປຸບ ນີ້ ແລ້ວເຮົາກໍມາຫັນນັອດ ມາຫັນນັອດ ແລ້ວກໍກຽມຫັນນັອດເນາະ ແຕ່ລະນັອດ ແຕ່ລະນັອດ ແຕ່ລະນັອດ. ຫຼັງຈາກເຮົາຫັນນັອດແລ້ວເບິດແລ້ວເນາະ ເຮົາກໍຕ້ອງມາຕໍ່ສາຍຄືເກົ່າເດີ ທີ່ເຮົາເອົາອອກໄປທາງແລກຫັ້ນນະ ຕໍ່ໃສ່ໃຫ້ມັນຕົງກັບສີຂອງມັນເນາະ. ປຶບ ຮຽບຮ້ອຍ. ເອົາເນາະ ຕອນນີ້ກໍສຳເລັດລະເດີ ຖືວ່າເຮົາປ່ຽນຕົວນີ້ຮຽບຮ້ອຍລະ ຖືວ່າຄລິບເຮົາກໍຈົບພຽງໄປເທົ່ານີ້ເນາະ. ທຸກຄົນສາມາດໄປເຮັດຢູ່ບ້ານໄດ້ເລີຍ ໂດຍທີ່ບໍ່ຕ້ອງໄປຫາຊ່າງ ປະຢັດງົບ. ຂໍຂອບໃຈ.